ບໍ່ເສຍຫຍັງອີກ ໝູກໍບໍ່ຂ້າອີກ. ສະບາຍດີຕູ້ ສະບາຍດີເດີ. ສະບາຍດີ. ໂດຍ ໂດຍ. ແນວນັ້ນດອກ ກໍ ເປັນໃດຕູ້ ແນວໃດ? ເວົ້າກັນແລ້ວກັບເມຍນີ້ໄປແລ້ວ ຢ້ານປ້າອັນຄືເກົ່ານັ້ນ. ຢ້ານປ້າເປັນຄືເກົ່າ. ເອີ ຢ້ານປ້າເປັນຄືເກົ່ານັ້ນ ລາວວ່າ ຄືກ່ອນນີ້ແຫຼະວ່າ ຄັນວ່າປ້າເປັນ ອ້າຍນ້ອງຂ້ອຍເປັນ ຂ້ອຍຊິມານຳໂລດ ແຕ່ງກໍແຕ່ງກັບຂ້ອຍ ບັດໄປຮອດແລ້ວບໍ່ມີຄວາມເວົ້າ. ໂດຍ. ລາວປະຊົດກັບປ້າລາວ ອັນນີ້ຄືກັນແຫຼະ ປ້າໄປຮອດແລ້ວກໍເວົ້າຄືເກົ່ານັ້ນ ກໍແມ່ນຂ້ອຍຕິດຈັກລົດ ແລ້ວຂ້ອຍເອົາໃຫ້ມາໂລດ ເອົາລົດອັນນ້ອງຊາຍຂ້ອຍໄປ. ໂດຍ. ເວົ້າຄືເກົ່າໃນສ່ວນໃດ ເລື່ອງຄ່າດອງຄ່າສິນສອດນີ້ບໍ່? ເອີ ຄັນເວົ້າອັນທອດເບິດນັ້ນ. ໂອ້. ກໍຄືເວົ້າກັນມື້ນີ້ນີ້ ໄປມື້ນີ້ທອດເທົ່າໃດຊະ? ໜຶ່ງມາ ອັນສອງມາແລ້ວໃຜໃຫ້? ໂດຍ. ພາລະອັນນີ້ນະ ປ້າບໍ່ ຫຼືວ່າລຸງບໍ່ ຫຼືວ່າພີ່ ຄັນວ່າບໍ່ມີຜູ້ຮັບກໍຢ່າເລີຍອີກ. ແມ່ນແລ້ວຫວາ? ໂດຍ ໂດຍ. ລາວວ່າ ເອີ ແມ່ນແລ້ວ ກໍບໍ່ມີເອື້ອຍມີນ້ອງ ມີຢູ່ເອື້ອຍນ້ອງ ແຕ່ວ່າພາລະ ອັນພາລະນັ້ນ ໂດຍ. ບັດຖືກເສຍນະ ມັນແມ່ນແລ້ວ ຖືກໄດ້ນະ ຢາກໄດ້ຫຼາຍໆ ແມ່ນບໍ່? ໂດຍ. ບັດຖືກເສຍນັ້ນ ບໍ່ຢາກເສຍ ກິນແລ້ວມັນລົງທ້ອງ ບັດຄາຍນະ ມັນຄາຍຍາກ. ໂດຍ ມັນຄວາມຕູ້ເນາະ. ມັນເປັນອັນນັ້ນດອກ. ໂດຍ. ເຫັນບໍ່ ຂ້ອຍໄປອັນບ້ານຫ້ວຍລາດນີ້ ໂດຍ. ຕາຫຸງລະ ເປັນໄດ້ກໍຂ້ອຍຮັບ ບັດໄປຮອດ ບັດຫຼານເມືອແລ້ວ ເວົ້າໄປແນວໃໝ່ແຫຼະ. ບໍ່ໄດ້ແນວນັ້ນນະ ຢາກໄປໃສກໍຕາມ ບໍ່ເຫັນກໍຢ່າ ຜູ້ນີ້ ບໍ່ຢາກເສຍຄືນ ວ່າຊັ້ນເນາະ. ໃຫ້ສົ່ງຂ້ອຍນີ້ ນີ້ຄືກັນນີ້ ໂດຍ. ແຕ່ວ່າຢາກໄປໃສກໍໄປ ຫາກໃຫ້ສົ່ງຂ້ອຍນີ້ ຖ້າວ່າຕາຍກໍຂ້ອຍຊິໃຊ້ຄ່າຫົວ. ໂດຍ. ຄົນຜູ້ນີ້ນະ ໂດຍ ໂດຍ. ເບິ່ງຊະກ່ອນ ມັນຊິຢູ່ໃສ ຮູ້ຈັກບ່ອນຢູ່ບ່ອນເຊົາແລ້ວ ຂ້ອຍຮັບພາລະອັນວ່າບໍ່ເຫັນນັ້ນ. ໂດຍ. ຄັນເມືອແລ້ວວ່າບໍ່ເຫັນ ວ່າຊັ້ນ ບໍ່ໄດ້ມາແນວນີ້ ຂ້ອຍບໍ່ໃຊ້ນະ ບໍ່ໄດ້ອັນນັ້ນ. ໂດຍ ໂດຍ. ໂດຍ. ບໍ່ໃຊ້ບໍ່ສົ່ງ ວ່າຊັ້ນ ບໍ່ໄດ້ ຂ້ອຍຢ່າໂລດອັນນັ້ນ. ໂດຍ. ຂ້ອຍບໍ່ຂໍຊ້ຳ ໃຫ້ມັນຊິເສຍເງິນນັ້ນ ຂໍນັ້ນ ຄືກັນ ໂດຍ. ເຮັດແນວອື່ນ. ແຕ່ວ່າມື້ນີ້ແນວໃດກໍໄດ້ໄປມື້ອື່ນເນາະ. ເອີ ແນວໃດກໍໄປແລ້ວມື້ອື່ນນີ້. ຈັກໂມງ ພໍ່ຕູ້ອອກຈັກໂມງມື້ອື່ນນີ້? ໂຢ ຮອດພຸ້ນກໍປະມານຫວ່າງ 8 9 ໂມງຊ່ຳນີ້ແຫຼະ ຮອດ. ຄືຮອດພຸ້ນເນາະ. ກໍບໍ່ແມ່ນຊິໄປແຕ່ເຊົ້າ ກໍບໍ່ແມ່ນຜູ້ດຽວເດ້ ຫຼາຍຄົນ. ໂດຍ. ອ້າຍນ້ອງກໍສາມສີ່ຄົນ. ກໍຄືຂີ່ລົດໃຫຍ່ເນາະ ໄປມື້ອື່ນນີ້. ລົດໃຫຍ່ໃດ໋. ໝູ່ເຈົ້າ ໂດຍ ຊິຂີ່ລົດຈັກນຳຫຼັງກໍຂີ່. ເຮົາຂີ່ລົດຈັກນຳຫຼັງ. ເອີ. ມັນສະດວກ. ຂ້ອຍນັ້ນຊິຂີ່ລົດໃຫຍ່ ຂີ່ມາຮອດແວະພຸ້ນແວະພີ້ຫັ້ນນະ. ໂດຍ. ເທິງພໍ່ບ້ານ ເທິງຫົວໜ້າກອງຫຼອນ ແລ້ວກໍຫົວໜ້າໜ່ວຍຂ້ອຍ. ໂດຍ. ແຕ່ວ່າໄປຮອດແລ້ວນະ ມື້ອື່ນນີ້ເຮັດໃຫ້ມັນແລ້ວເບິດ ໃບໂຍກຍ້ອກໂຍກຍ້າຍໃຫ້ມັນແລ້ວເບິດໂລດ. ເບິດໃນມື້ອື່ນເລີຍ. ເອີ. ແລ້ວກໍມາພ້ອມກັນເລີຍເນາະ. ເອີ ຜູກແຂນນ້ອຍລະຢ່າ. ມື້ນີ້ພໍ່ຕູ້ໄປມື້ນີ້ຊິຕຽມຫຍັງແດ່ ໄປມື້ນີ້ ຄ່າດອງຄ່າສິນສອດແມ່ຕູ້ນີ້ ມີຫຍັງແດ່ທັງເບິດນະ? ອັນໃດກໍ ຄ່າຊິໄປຂໍມື້ນີ້ນະ ຂອງແມ່ຕູ້ມີຫຍັງແດ່ມື້ອື່ນນີ້? ມີແຕ່ໝູໂຕໜຶ່ງກັບເງິນນັ້ນແຫຼະ. ເງິນເທົ່າໃດຕູ້? ເງິນວ່າໄລ່ແລ້ວມັນກໍຕົກຢູ່ໃນ 11 12 ລ້ານພຸ້ນແຫຼະ. ເປັນເງິນ ໄດ້ລວມທັງໝູທັງອັນ ໄດ້ທັງໝູກວ່າອີກ. ໂດຍ ໂດຍ. ແຕ່ວ່າໄປຍື່ນຄ່າດອງມື້ນີ້ເທົ່າໃດເກາະ? ແປດ. 8 ລ້ານ ຄືຍື່ນເບິດ 8 ລ້ານເນາະ. ເອີ ແປດ ບັດນີ້ລະຄ່າອັນນັ້ນເດ້ ຄ່າເຖົ້າແກ່ພໍ່ບ້ານນັ້ນກໍ 2 ລ້ານຫ້າ. ໂອ້. ບັດໝູອີກ. ໂດຍ. ໃນນັ້ນດອກ. ມັນກໍຫຼາຍນັ້ນແຫຼະ ເພື່ອເຫຼົ້າເພື່ອເບຍເນາະ. ແມ່ນແຫຼະ. ແລ້ວກໍຜູກແຂນນ້ອຍ ແລ້ວກໍແລ້ວເລີຍນະ ມື້ອື່ນນີ້ນະ. ໂດຍ ໂດຍ. ເລື່ອງງົວເລື່ອງອັນນັ້ນນັ້ນ ແລ້ວແຕ່ເຂົາ ເຂົາຈະເຮັດໃດກໍຢ່າ ເຮົາເອົາເງິນໃຫ້ແຫຼະ ເຂົາຢາກຊື້ກໍຕາມ ບໍ່ຢາກຊື້ກໍຢ່າ. ໂອ້. ຊັ້ນດອກ ເລື່ອງງົວນັ້ນ ເອົາໃຫ້ເປັນເງິນເນາະ. ອອກພັນສາພຸ້ນໃດ. ໂດຍ ໂດຍ ໂດຍ. ໂຕນັ້ນນັ້ນຈັ່ງໄດ້ໄປເສຍ. ບໍ່ແມ່ນເສຍພ້ອມໂລດໃດ. ໂດຍ ໂດຍ ຄືເວົ້າອອກພັນສາໂຕນັ້ນເນາະ ເລື່ອງໂຕນັ້ນ. ອອກພັນສາ ມາແລ້ວ ຂ້ອຍຊິເຮັດແຕ່ຂ້ອຍພີ້ ອັນເຮັດດອງນັ້ນ ເຮັດຜູກຂໍ້ຕໍ່ແຂນ ຂ້ອຍຊິເຮັດຢູ່ເຮືອນຂ້ອຍພີ້. ໂດຍ. ຈັ່ງຊິເວົ້າເອື້ອຍເວົ້ານ້ອງມາຢູ່ພີ້ ຂ້າໝູຕີໄກ່ກໍຢູ່ພີ້ແຫຼະ. ໂດຍ ໂດຍ. ເຊີນເອື້ອຍເຊີນນ້ອງມາຕ່າງຫາກດອກຢູ່ພີ້. ຢູ່ພຸ້ນນັ້ນ ມື້ອື່ນນີ້ລະກໍເສຍຊ່ຳມັນເວົ້າກັນຫັ້ນແຫຼະ ຄາດໝາຍກັນແຫຼະ. ຄັນອື່ນຫັ້ນບໍ່ ຂ້ອຍເລີກມາໂລດ. ຖ້າມື້ອື່ນໄປ ບໍ່ຕ້ອງນີ້ເນາະ. ບໍ່ແມ່ນວ່າລື່ນຫັ້ນແລ້ວກໍຍັງຊິປະຕິບັດຕາມຮີດຄອງ ບໍ່ປະຕິບັດ ເຂົາບໍ່ເສຍຫຍັງ ແລ້ວແຕ່ເຂົາບັດນີ້. ຊິລຸ້ນອີກແລ້ວນີ້ຊະເນາະ. ຮະ? ລຸ້ນມື້ອື່ນນີ້ແຫຼະ ຊິຕົກລົງກັນໄດ້ຫຼືບໍ່ແລ້ວມື້ອື່ນເນາະ. ຄືກັນກັບເຮົາກ່ອນນີ້ແຫຼະ ເວົ້າກັນກັບເມຍແລ້ວ ຢ່າ. ໂດຍ ໂດຍ. ເລື່ອງເອື້ອຍຈະເວົ້າໃດກໍຢ່າ ຂ້ອຍເອົາໃຫ້ຂ້ອຍນີ້ ຂ້ອຍຊິມານຳໂລດ ເມືອພັດຍັງບໍ່ສຸດເອື້ອຍ. ນີ້ຄືກັນເລີຍນີ້ ເມືອກໍຍັງບໍ່ສຸດເອື້ອຍອີກແລ້ວ. ຂ້ອຍມາໂລດ. ຖ້າວ່າໄປມື້ອື່ນນີ້ ມີໝູ ແລ້ວກໍເງິນ 8 ລ້ານນີ້ຄືໂອເຄເນາະ ຖ້າວ່າຍື່ນໂຕນີ້ນະ. ໝູກັບເງິນ ຖ້າເພິ່ນຕົກລົງກັນໄດ້ ຫຼັກຖານນັ້ນເດ້. ໂດຍ ໂດຍ. 2 ລ້ານຫ້າ. ນັ້ນແຫຼະ. ແຕ່ຖ້າວ່າໄປມື້ນີ້ເພີ່ມຂຶ້ນອີກນີ້ກໍຄືບໍ່ຮັບເນາະຕູ້ເນາະ. ຄ່ານ້ຳມັນລົດນ້ອງຊາຍຂ້ອຍອີກກໍ 5 ແສນອີກ. ໄປກັບນີ້. ໂດຍ ໂດຍ. ກໍຄືເພິ່ນມາເອົາຢູ່ໜ້າພີ້ບໍ່ພໍ່ຕູ້ ຫຼືຂີ່ລົດອອກໄປ? ຂີ່ລົດອອກໄປສູ່ບໍ່? ຂີ່ລົດຈັກອອກໄປສູ່ບໍ່? ບໍ່ ຂ້ອຍກໍຂີ່ອອກໄປນີ້ແຫຼະ ທາງແວ່ນີ້. ໂດຍ. ຂອງນ້ອງຂ້ອຍບັດຢູ່ໃນບ້ານນີ້ ກໍອອກມາຫັ້ນກໍຮັບເອົາຂ້ອຍກັບໝູ່ ກໍໄປຮັບເອົາຢູ່ຫ້ວຍເມົາອີກສອງ ໄປເລີຍແລ້ວ. ໂດຍ. ຫຼານສອງຄົນຢູ່ຫ້ວຍເມົານະ ເປັນຫຼັກຖານນະ. ຜູ້ໜຶ່ງນະພໍ່ບ້ານ ຫຼານກໍດີ ໃນບ້ານນີ້ກໍເອົາພໍ່ບ້ານນີ້ກັບ ປກສ ໄປນີ້. ໂດຍ. ສອງຄົນ. ກໍຖືວ່າມື້ນີ້ກໍເປັນມື້ທີ່ແບບວ່າລຸ້ນແຫຼະທຸກຄົນເນາະ ລຸ້ນແບບວ່າຊິຕົກລົງກັນໄດ້ບໍ່ເນາະ ວ່າແລ້ວກັນເນາະ ຊິມີການປ່ຽນແປງບໍ່ຫັ້ນນະ. ຄັນໄປແລ້ວຍັງຊຸມສີ່ຊຸມຫ້າແລ້ວ ເລີກມາໂລດ. ໂດຍ. ຕື່ນເຕັ້ນເນາະພໍ່ຕູ້ ລຸ້ນນຳພໍ່ຕູ້ແຮງເດ້ ມື້ອື່ນນີ້ເນາະ ຊິເປັນແນວໃດ. ຂ້ອຍຢາກໃຫ້ມັນແລ້ວ. ໂດຍ. ໂດຍ. ແລ້ວແລ້ວກໍແລ້ວເນາະພໍ່ຕູ້ເນາະ. ເອີ ແລ້ວແລ້ວກໍແລ້ວໄປ. ສະບາຍເນາະຕູ້ເນາະ ບັດນີ້ ສະບາຍ. ເຮັດໄຮ່ເຮັດນາບັດນີ້ກໍເນາະ. ມາແລ້ວຊຸມສີ່ຊຸມຫ້າແລ້ວກໍເປັນເລື່ອງແນວໃໝ່ ກໍເວົ້າຕ່າງຫາກ. ໂດຍ ໂດຍ. ແຕ່ຖ້າສົມມຸດຍົກຕົວຢ່າງໄປບໍ່ລົງໂຕກັນແຫຼະ ແຕ່ວ່າແມ່ຕູ້ນີ້ຍັງຢາກມາຢູ່ນຳພໍ່ຕູ້ນີ້ໄດ້ບໍ່? ຄືເກົ່າບໍ່? ອັນໃດກໍ ສົມມຸດວ່າໄປຕົກລົງກັນບໍ່ໄດ້ຫັ້ນນະ ແຕ່ວ່າແມ່ຕູ້ນີ້ຢາກມາຢູ່ນຳແມ່ຕູ້ຄືເກົ່ານະ ຢາກພໍ່ຕູ້ຄືເກົ່ານະ. ໄດ້. ໄດ້ເນາະ. ຂ້ອຍກໍເອົາ. ລາວຊິໃຫ້ແຕ່ງກັບລາວ ຂ້ອຍກໍແຕ່ງ. ໂອ້ ເອົາເງິນໃຫ້ລາວ. ແຕ່ງກັນສອງຄົນ. ເອີ ແຕ່ງກັນສອງຄົນ. ແນວນັ້ນດອກ. ໂອ້ ໂດຍ ໂດຍ ໂດຍ. ກໍແບບເມຍເກົ່າຂ້ອຍຫັ້ນແຫຼະ ໄປຫາເຈົ້າໂຄດແຫຼະ ຂໍກັນຄັກແນ່ຢູ່ບ້ານນັ້ນ ປຸ້ງປໍ ເມຍຂ້ອຍຜູ້ນັ້ນນະ. ໂດຍ. ແລ້ວຕົກລົງກັນແລ້ວ ເຊັນ ພໍ່ບ້ານກໍເຊັນໃຫ້ແລ້ວ. ໂດຍ. ພໍ່ບ້ານບ້ານເຂົາເສຍຄ່າອັນຂໍ ຂ້ອຍກໍເສຍແຫຼະ. ບັດມາຮອດອັນເຮືອນເມຍຊິມາແຕ່ງຢູ່ພີ້ເດ້ ລຸງມາອີກສອງຄົນແມ່ນບໍ່ ແມ່ນຢາກໄດ້ນຳຂ້ອຍຜູ້ໜຶ່ງ 5 ລ້ານ. ໂອ້ ຜູ້ທີສາມນັ້ນລຸງນັ້ນ ບໍ່ແມ່ນນະ ຜູ້ເຖົ້າແຫຼະເນາະ ນ້ອງແມ່ເຖົ້າ ເພິ່ນຈະໄດ້ອີກ 5 ລ້ານ ເປັນ 15 ລ້ານ ສາມຄົນນັ້ນ. ບັດດອງເມຍອີກ 10 ລ້ານ ພໍໄດ້ 25 ລ້ານ. ຂ້ອຍບໍ່ແຕ່ງ ເວົ້າວ່າຟ້ອງຂ້ອຍ ຟ້ອງໄປຫຍັງອີກ ຟ້ອງໄປຫຍັງ. ຂ້ອຍເມືອເມຍ ເມືອສົ່ງລູກພຸ້ນ ມາແຕ່ພຸ້ນລະ ມາຮອດສະໜາມໄຊ ໂທໃຫ້ຂ້ອຍອອກໄປລັດ ເອົາຂ້ອຍໄປລັດ ແຕ່ງນຳລູກມັນ 10 ລ້ານກັບໝູໂຕໜຶ່ງ. ໂອ້ ແນວນັ້ນດອກ. ໂດຍ ໂດຍ ນະ ຖືວ່າແຕ່ງໃຫ້ບໍ່ໄດ້ກໍແຕ່ງກັບເມຍ ຄົນກໍແຕ່ງເນາະຕູ້ເນາະ. ໂຕ ມື້ອື່ນນີ້ເອົາອີກແລ້ວ ມື້ອື່ນນີ້ ລຸຍຕໍ່ເນາະ. ລຸ້ນແດ່ ໄປລຸ້ນແດ່ ຕອນນີ້ມື້ອື່ນນີ້ ຈະໄດ້ກໍຢ່າ ຈະໄດ້ກໍຄ່ອຍລົງເອີຍກັນດີໆເນາະຕູ້ເນາະ. ເອົາແລ້ວ ມັນຈັ່ງບໍ່ມີການຜິດຖຽງກັນ. ຄັນວ່າມັນບໍ່ອັນນັ້ນແຫຼະ ກໍເວົ້າກັນດີໆ ຄືກັນກັບເວົ້າກັບເມຍແຫຼະ. ໂດຍ ໂດຍ. ເຈົ້າຕົກລົງແລ້ວວ່າເຈົ້າຈັ່ງມານຳຂ້ອຍ ຂອງວ່າຊ່ຳນັ້ນຂ້ອຍຊິເອົາ ຈັ່ງໄດ້ມານີ້. ໂດຍ. ມານຳທີຫຼັງນີ້ໄດ໋. ໂດຍ ໂດຍ. ບໍ່ແມ່ນຂ້ອຍໄປນຳເອົາໄດ໋ ລາວມາເອງລາວໄດ໋ ມາອັນນັ້ນໄດ໋. ມາແລ້ວຊິປີ້ນໃນນັ້ນໃນນີ້ ມີຄວາມອັນຍາວຕໍ່ໄປອີກບໍ່ໄດ້ ຂ້ອຍບອກເທົ່ານັ້ນແຫຼະ. ໂດຍ. ຖືວ່າຂ້ອຍມາໂລດໄດ໋ ຂ້ອຍບໍ່ໄດ້ເວົ້າໄດ໋. ຂອງແນວເວົ້າກັນແຫຼະ ຈັ່ງໄປນະ. ໂດຍ. ຄືກ່ອນນີ້ກໍເວົ້າກັນແລ້ວ ຊ່ຳຂ້ອຍເວົ້ານີ້ແຫຼະ ເຮົາກ່ອນນີ້ກໍດີ. ໂດຍ. ໄປຮອດແລ້ວພຸ້ນ ເອື້ອຍລາວພຸ້ນວ່າຄົນປະສາດ. ໂດຍ. ປະສາດກະ ຄັນໝູ່ເຈົ້າຢາກໄດ້ຊ່ຳນັ້ນ ລາວບໍ່ແຕ່ງແລ້ວ ຂ້ອຍຊິເມືອນຳລາວແລ້ວກໍແລ້ວແມ່ນບໍ່ແລ້ວ ແຕ່ມື້ນັ້ນ. ໂດຍ. ຫາກເຂົານະເອົາອັນໜ້າເອື້ອຍນ້ອງເຂົາມ້ຽນຊື່ໆ ແລ້ວຢ່າ ເລື່ອງອັນນີ້ ນີ້ຄືກັນແລ້ວນີ້. ໂດຍ. ເຂົາຊິເອົາມ້ຽນໃດກໍຢ່າ ເຂົາມາບາດນີ້ລະກໍເລີກເລີຍແລ້ວ ຂ້ອຍ ແຕ່ຊິມານຳຂ້ອຍກໍເອົາຢູ່ ເອົາ ຫາກຂ້ອຍບໍ່ແຕ່ງ. ໂດຍ. ເອົາບໍ່ແຕ່ງກັບເອົາແຕ່ງ ເອົາໃດຊິດີ? ອາໂຫຼ ຊິມາບໍ່ ມາພີ້ນະ? ອັນໃດເກາະ? ເອີ ມາຮອດແລ້ວ ບ່າວອັນຊິລັດມາແລ້ວ. ໃຜເກາະ? ບໍ່ແລ. ບໍ່ ບ່າວແລບໍ່ໄດ້ມາ ບ່າວແລບໍ່ທັນມາແຕ່ພຸ້ນ ແຕ່ວິລະພຸ້ນ. ລາວມາແລ້ວ ແຮງລາວມາແລ້ວ ລາວບໍ່ໄດ້ມາ. ມາໂລດ ມາໂລດ. ເອີ ມື້ໜ້າມາຜູ້ດຽວ. ມີແຕ່ວ່າລຸ້ນໄປນຳກັນມື້ອື່ນນີ້ແຫຼະທຸກຄົນ ມື້ອື່ນຊິຮູ້ ມື້ອື່ນແຫຼະເນາະ ຊິເປັນແນວໃດກະ ເປັນແຕ່ວ່າໄປ ຄັນໄປຕົກລົງກັນໄດ້ເລື່ອງກະຖືວ່າຜູກຂອດຕໍ່ແຂນໜ້ອຍ ແລ້ວກະມານຳກັນບັດນີ້. ຂໍໃຫ້ອັນຊ່ວຍເບຍນັ້ນແຫຼະມື້ອື່ນ. ໂດຍ. ໃຫ້ມັນແລ້ວໂລດ. ມື້ນັ້ນເນາະ ຖືວ່າເປັນມື້ທີ່ ພິທີສະຫຼອງນະ ວ່າງ່າຍໆ. ບໍ່ ຜູກແຂນນ້ອຍແລ້ວກໍມາດອກ. ໂດຍ ແຕ່ວ່າໄກ່ໂຕໜຶ່ງ. ໂດຍ ໄກ່ນ້ອຍໂຕໜຶ່ງ ແລ້ວຜູກແຂນນ້ອຍ ແລ້ວກໍເລີກເລີຍ ບໍ່ໄດ້ຜູກແຂນໃຫຍ່ ບໍ່ວ່າ ໂດຍ ຂ້າງົວຄົວຊີ້ນບໍ່ ຢ່າໂລດ. ໂດຍ ໂດຍ ເທົ່ານັ້ນແຫຼະ ໄປມື້ອື່ນນີ້ກໍເບິດເທົ່ານັ້ນແຫຼະ ບໍ່ແມ່ນວ່າຊິອັນນັ້ນອັນນີ້ແນ່ ບໍ່. ບໍ່ໄດ້ເຮັດໃຫຍ່ເນາະຕູ້ເນາະ. ໂອ້ຍ ມັນເຖົ້າແລ້ວ ເຈົ້າຊິໄປເຮັດຫຍັງ ໄປຜູກແຂນເຂີຍເດີ ໃພ້ເດີ ຢ່າ ບໍ່. ຂ້ອຍຊິມາເຮັດຢູ່ນີ້ຮັກ ແຕ່ແມ່ນບໍ່ແມ່ນວ່າກິນດອງໄດ໋ ຜູກແຂນຊື່ໆ ບາດນີ້. ໂດຍ ຜູກແຂນອັນຢູ່ດີມີແຮງຊື່ໆ ຂ້ອຍຊິມາເຮັດຢູ່ນີ້. ຈັ່ງໝັ້ນຄົງເນາະ ພໍ່ຕູ້ເນາະ. ຮະ? ຈັ່ງໝັ້ນຄົງເນາະ. ເອີ ມັນຈັ່ງງານໝັ້ນຄົງນະ. ໂດຍ ເອົາມາແລ້ວກໍຕ້ອງຜູກໂລດ ບາດນີ້ນະ. ບໍ່ແມ່ນວ່າ ມາກ່ອນນີ້ຍັງບໍ່ທັນຜູກຊ້ຳ. ເອົາແຂນຜູກໃຫ້ຢູ່ໃຫ້ເຈົ້ານີ້ແຫຼະ. ໂດຍ ເຮັດໃຫຍ່ເຮັດນ້ອຍກໍເຮັດຢູ່ນີ້ແຫຼະບາດນີ້ນະ. ໂດຍ ເຕັມທີ່ເນາະພໍ່ຕູ້ເນາະ. ສະຖານທີ່ກໍມີຮຽບຮ້ອຍແລ້ວເນາະ. ເຂົ້າກໍບໍ່ມີຢູ່ພຸ້ນ ຂ້ອຍກໍຊິມາໄປແຕ່ພີ້ ໄປໜຶ່ງຢູ່ພຸ້ນ. ມາເອົາໃສ່ກະຕິກໄປ. ຂ້ອຍໄປຂໍເມຍຢູ່ບ້ານປຸງປໍ ອັນນັ້ນກໍມາໄປແຕ່ເຮືອນພີ້ໄດ໋. ໄປແລ້ວໜຶ່ງໂລດ. ບໍ່ໄດ້ໜຶ່ງຊ້ຳ ໄປຮອດແລ້ວ ແມ່ເຖົ້າເທິງເມຍນະຕຽມຊິມາແລ້ວໂລດ ບໍ່ໜຶ່ງກໍຢ່າປະ ເອົາອັນໃຫ້ເຂົາເລີຍ ເຂົ້ານັ້ນກໍດີ. ເບຍກໍແມ່ນສາມສີ່ລາງພຸ້ນ ນ້ຳກິນກັບປານນີ້ ເຫຼົ້າກັບປານນີ້ ປະເລີຍ ມາເລີຍ. ມາແລ້ວກໍໄປຂໍ ແລ້ວກໍໄລ່ແລ້ວກັບອີນາຍນະ ພໍດີໄດ້ 2 ອາທິດ ປະກັນເລີຍໂລດ. ໂດຍ ບໍ່ທັນໄດ້ແຕ່ງໄດ້ຫຍັງຊ້ຳ. ມັນເມືອແລ້ວ ຂ້ອຍກໍຢ່າເລີຍ ຂ້ອຍບໍ່ໄດ້ນຳມັນອີກ. ໂດຍ ໂດຍ ບັດຂ້ອຍສືບໄປສືບມາແຫຼະ ສາວຢູ່ໃນຮ້ານ ສາວຮ້ານ ສາວຮ້ານ. ໂອ້ ມັນອອກມາແຕ່ພຸ້ນລະ ໝໍຜູ້ເອົາມາສົ່ງຂ້ອຍນັ້ນ ໄປຕິດຕໍ່ອີນັ້ນອອກມາແຕ່ຮ້ານ. ມາເອົາຂ້ອຍມາຕົ້ມນະ ຂ້ອຍກໍໄລ່ແລ້ວເບິດ ເທິງໝູເທິງເງິນເທິງຫຍັງກໍເບິດ 15 ລ້ານພຸ້ນໃດ໋. ໂດຍ ໄປຫັ້ນ ຢ່າມັນປະເລີຍ. ໄປໄດ້ພໍ່ຕູ້ ມັນໄປເຊໂນ ຄົນບໍ່ໄດ້ຖາມບໍ່ ຂ່າວໆ? ຖາມມາແລ້ວ ໂອ້ຍ ບໍ່ເວົ້າ. ບໍ່ໄດ້ເວົ້າແລ້ວ ທາງຖາມນີ້. FC ຫຼາຍຢູ່ເຊໂນກັນເນາະ. ຖືວ່າພໍ່ຕູ້ໄປມື້ນີ້ຄືໄປແລກເງິນເນາະ ແລກເງິນຊິໄປມື້ອື່ນນີ້. ໄປແລກເງິນ. ໂດຍ ຖືວ່າຕຽມພ້ອມໄປ. ອັນນີ້ແລກເງິນ 25,000 25,000 ນີ້ ຜູ້ດີໄດ້ 17 ລ້ານ 2 ແສນ. ໄດ້ຫຼາຍແທ້ພໍ່ຕູ້. ຮະ? ຄືໄດ້ຫຼາຍເນາະ ເງິນຂຶ້ນບໍ່ຕູ້? ເຮັດໄດ້ຈັ່ງວ່າຫຼາຍໆ 25,000 ເງິນບາດ. ໂອ້ 25,000 ບາດ. ອັນນີ້ລະໄປແລກແລ້ວກໍພໍດີໄດ້ 17 ພັນ ໂອ້ ອັນ ລ້ານ ອັນ 17 ລ້ານ 2 ແສນ ເຂົາໃຫ້ນະ ແລກ ໂດຍ ແລກຢູ່ຮ້ານນັ້ນ ໝໍເບີບ. ໂອ້ ຮ້ານເພິ່ນໄລ່ເຣດເງິນສູງເນາະພໍ່ຕູ້ ຮ້ານເພິ່ນນີ້. ຈັກແລ້ວ ພໍ່ຕູ້ແລກນຳປະຈຳແມ່ນບໍ່? ອັນໃດ? ແລກເງິນຢູ່ຮ້ານປະຈຳ. ເອີ ປະຈຳ. ຊື້ຄຳກໍຊື້ຮ້ານເພິ່ນແມ່ນບໍ່? ເອີ ຄຳກໍຊື້ຢູ່ນັ້ນ. ແຕ່ຄຳນີ້ມີລະຫວ່າງ 10 ກວ່າບາດ ໄປຊື້ຮ້ານເຮຍເບີບ. ໂອ້ ລວມໆແລ້ວແມ່ນບໍ່? ເຂົາຈົນວ່າໄປພຸ້ນເດີ ເຂົາຊິບອກຮ້ານນັ້ນ ອັນເຮຍ ອັນເຮຍເຜືອເດີ ເຂົາວ່າຢູ່ບ້ານນັ້ນ ໂນນສະຫວ່າງ ໂພນສະຫວ່າງ. ໂອ້ຍວ່າ ຂ້ອຍບໍ່ກ່ຽວດອກອັນນັ້ນ ຂ້ອຍບໍ່ໄປອີກ. ຂ້ອຍໂທເອົາ ອາໂຫຼ ຢູ່ໃສ ຢູ່ຫັ້ນວ່າຊັ້ນ ມາແດ່ເດີ ມາແລງນີ້ໃຫ້ 2,000 ວ່າຊັ້ນ. ເອົາໂກຍ ເອົານ້ຳໄປພຽດເມຍໃນອັນຫົນທາງມັນມາ ມັນກໍຍັງບໍ່ຮູ້ວ່າ ໄປເວົ້າ. ໂດຍ ທາງຂ້ອຍນະ. ເນາະ ໄປ FC ຖາມໃຫ້ເວົ້າເດີຕູ້ເນາະ ເອົາເມຍ ເລື່ອງເອົາເມຍນີ້ ຫຼາຍຄົນກໍຕິດຕາມພໍ່ຕູ້ວ່າຜູ້ໃດເດ້ ພໍ່ຕູ້ຊິໄດ້ເມຍ. ອີນາຍອັນຂາຍປານີ້ກໍ ໂອ້ຍ ຂ້ອຍຕິດຕາມເຈົ້າບໍ່ໄດ້ຕະຫຼອດລາວວ່າ ອັນເຂົາເວົ້າອັນຊິລັດເຂົ້າໄປອັນນັ້ນເຈົ້ານະ ຂ້ອຍເບິ່ງແຕ່ລະມື້ ຂ້ອຍເບິ່ງຄູ່ມື້ ເບິ່ງເຈົ້ານະ. FC ພໍ່ຕູ້ນີ້ຫຼາຍຂະໜາດເນາະພໍ່ຕູ້. ເອົ້າ ລາຄາປາ 58,000 ແມ່ນບໍ່? ໂດຍ ໂດຍ ຂ້ອຍວ່າ 55 ຊະ ບໍ່ໄດ້ລາວວ່າ. ເອີ ຂ້ອຍເບິ່ງແລ້ວ ເຈົ້າບໍ່ອຶດເງິນ ອັນຊິໄປເວົ້າວ່າບໍ່ອຶດວ່າ ເງິນເຈົ້ານະມາທາງອາກາດພຸ້ນລາວວ່າ. ໂອ້ຍ ມາທາງໃດ ມາອາກາດ ປາດໂທ້ ລາວວ່າ ຂ້ອຍເຫັນພໍແຮງແລ້ວ ໄປເວົ້າ ໂດຍ ໄປເວົ້າ ຈັກໜ້ອຍເຂົາຊິອັນຂ້າຂ້ອຍຍ້ອນເງິນເຈົ້າເວົ້ານີ້ແຫຼະ. ບໍ່ມີເງິນຫຼາຍເດ້ ກໍປຸ້ນ ເນາະ ມີເງິນຫຼາຍ ບັດ ເຂົາມາເຂົາຢາກໄດ້ ບໍ່ມີເງິນແລ້ວເຂົາຂ້າເດ້ວ່າ. ໂອ້ຍ ລາວວ່າ ເຂົາຂ້າຍາກຢູ່ດອກ ຂ້າເຈົ້ານັ້ນ ສະມາຊິກເຈົ້າຫຼາຍຢູ່ ຫຼາຍກໍມັນບໍ່ໄດ້ຂ້າໄດ້ວ່າ. ສະແດງວ່າຕິດຕາມ ຄືຕິດຕາມແດ່ນີ້ແມ່ຄ້າເນາະ. ຮູ້ເບິດເນາະຕູ້ ຮູ້ເບິດວ່າພໍ່ຕູ້ມີເງິນໜ້ອຍເງິນຫຼາຍເນາະ. ໂອ້ ບໍ່ທຳມະດາເດ້ພໍ່ຕູ້. ລຸກໆໆໆ. ພໍ່ຕູ້ເປັນໃດ ສີມືແມ່ຕູ້ພັດທະນາຂຶ້ນລະບໍ່? ບໍ່ເຄັມແລ້ວລະວ່າ? ຍັງບໍ່ທັນໄດ້ອັນນັ້ນໃດ ເຮັດກິນບໍ່ທັນໄດ້ອັນນັ້ນປານໃດໃດ. ຍັງບໍ່ຖະໜັດບໍ່? ບໍ່ທັນໄດ້ສະຫງັດປານໃດໃດ. ໂດຍ. ເຮັດກິນນີ້. ໄດ້ຍິນແມ່ຕູ້ວ່າພໍ່ຕູ້ຫວ່ານຜັກເອງວ່າ ແມ່ນບໍ່ພໍ່ຕູ້? ຮະ? ຜັກນີ້ພໍ່ຕູ້ປູກເອງຫວ່ານເອງບໍ່? ເອົ້າ ປູກເອງຫວ່ານເອງເລີຍ ເຮັດໄດ້ຊັ້ນ. ເມຍບໍ່ເຮັດແລ້ວກໍເຮົາເຮັດເນາະ ໃຜເຮັດໄດ້ຊັ້ນ. ຢູ່ນຳກັນເນາະ. ເມຍເພິ່ນກໍຜູ້ເຮັດ. ຄືມັນຫວ່ານນີ້ແຫຼະ ຂ້ອຍກໍເທິງຂຸດກໍເທິງປູກ. ມັນດ່າງນີ້ ມັນແປວນີ້. ເຮັດໄດ້ຊັ້ນ. ໂດຍ ເພິ່ນເຮັດບໍ່ເປັນບໍ່ຕູ້ ຫຼືວ່າເພິ່ນຄາວຽກ? ໂອ້ຍ ເວົ້າຫຼາຍເຖາະ ຟັງໄປຫັ້ນລະ. ຟັງໄປເລື້ອຍໆເນາະຕູ້. ຟັງຫູໄວ້ຫູແລ້ວກໍພໍແລ້ວ ນັ້ນຈັ່ງ. ຖືວ່າປູກຜັກປູກຫົວມັນເນາະ. ເອີນາ ຂ້ອຍບໍ່ຍາກດອກ ເຫັນບໍ່ ເມຍອັນ ຂ້ອຍເອົາມາແຕ່ອັນບ້ານນັ້ນນະ ຂ້ອຍຄາວຽກແມ່ນບໍ່ ລົງໄປຍ້າຍງົວແດ່ ຍ້າຍງົວແດ່ກວ່າ ອັນ ໂລດ ເອົາງົວເຈົ້າ ບອກໄປແທ້ ເຮົາປະແລ້ວເຮົາລົງໄປ ມັນໄປນຳເຮົາໄປຍ້າຍ. ຍ້າຍ ເຮົາກໍຍ້າຍໂຕນີ້ ມັນກໍຍ້າຍໂຕນັ້ນ ຟັງໄປຟັງໄປກໍຍັງເວົ້າຄືເກົ່າ ຮີບເມືອ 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 ເອົາເງິນນີ້ ຮີບໄປ ຮີບເມືອນີ້ ໂຕນີ້ນັ້ນ ຈັກໜ້ອຍຂ້ອຍ ຕາຂ້ອຍບໍ່ເຫັນຮຸ່ງແລ້ວ ຢ້ານວ່າມັນຫຼົງໃສ່ເຈົ້ານະ ຮີບໄປໂລດວ່າ. ໂດຍ. ມັນກໍເມືອໂລດ. ໂອ້ ແບບນັ້ນຖືວ່າບໍ່ຜ່ານເນາະຕູ້ເນາະ. ບໍ່ເຮັດຫຍັງຊ່ອຍເນາະ. ຄັນຢາກເມືອໄດ້ເຮັດວ່ານັ້ນ ອັນນີ້ອັນໃດກໍດີ. ໂດຍ. ຫຍັງກໍຮ້ອງເຈົ້າ ຫຍັງຮ້ອງເຈົ້າແຫຼະ. ຂ້ອຍຮ້ອງອັນພຸ້ນ ຫຼັກຖານພຸ້ນມາ. ໂດຍ. ມາຢູ່ໃນນີ້ນະ ມາເຮັດຫຍັງ ອັນນັ້ນຂ້ອຍບໍ່ຢາກເວົ້າຊື່ໆໃດ. ອາຍຸມັນຄົນບໍ່ທັນຮູ້ຈັກຫຍັງ ອາຍຸ 16 ປີຊື່. ລູກທະຫານຊ້ຳ. ໂດຍ. ທະຫານ ພໍ່ມັນກໍນາຍພັນ. ໂດຍ. ດຽວນີ້ມັນກໍຢູ່ໃນນີ້ນະ ມັນໂທມາ. ໃຫ້ຂ້ອຍໄປຂໍບໍ່ວ່າ ໂຕເວົ້າມັນບໍ່ຖືກຫູແລ້ວບໍ່ໄປໂລດໄດ໋. ໂດຍ. ຖືວ່າເຮົາເວົ້າ ອັນນີ້ຄືກັນແລ້ວນີ້ ເມຍຜູ້ນີ້ ເຂົາໂທ ລາວໂທມາ ຊ່ຳເຈົ້າໃຫ້ນັ້ນ ເຈົ້າໃຫ້ຂ້ອຍໄປບໍ່ ເອົາໄປໄດ້ ຄັນຊ່ຳນັ້ນ. ໂດຍ. ຄັນອື່ນຫັ້ນລະຂ້ອຍບໍ່ເອົາ. ໂດຍ. ແລ້ວມາບັດນີ້ ເຊົ້າຜູ້ໄປນຳກັນແຫຼະໄປເອົາ ຂ້ອຍບໍ່ໄປ ໂດຍ ໄປເອົາ. ໂອ້ ເພິ່ນເປັນສື່ໃຫ້ພໍ່ຕູ້ເນາະ. ເປັນສື່ກາງໃຫ້. ບືນນີ້ກໍເອົາເຂົາໄປນຳຄືເກົ່າຫັ້ນແຫຼະ. ໂອ້ ໃຫ້ເຂົາຖ້າຢູ່ຫັ້ນ ບືນເອົາລົດອອກໄປແລ້ວ. ໂດຍ. ໄປຮັບເອົາເຂົາຢູ່ຫັ້ນ ຢູ່ເຮືອນເຂົາ. ເນາະ ຮອດມື້ຮອດຍາມເດ້. ເອົ້າ ຄືວ່າຊິກ້ອຍ ຄືວ່າຜັກ ຄືລາບ. ຕາມໃຈພໍ່ຕູ້. ຄັນວ່າຢາກກ້ອຍແຫຼະ ວ່າຢາກກ້ອຍວ່າຊັ້ນ ຢາກກ້ອຍແລ້ວກໍກ້ອຍ. ມື້ໜ້າຈັ່ງກ້ອຍຫວາ. ຕາມໃຈຜູ້ຢາກເຮັດ ຕາມໃຈຜູ້ເຮັດ ເອົ້າ. ຂ້ອຍນຳບໍ່ຍາກໄດ໋ຂ້ອຍນະ. ໄດ້ເບິດລະຕູ້ເນາະ. ມື້ນີ້ກິນລາບກ່ອນ. ເມຍເຮັດໃຫ້ກິນໄດ້ເບິດລະຕູ້ເນາະ. ເມຍເຮັດໃຫ້ກິນເລີຍ ລາວວ່າບໍ່ຢາກລາບ ລາວຢາກກ້ອຍແລ້ວກໍກ້ອຍ. ລາວບໍ່ໄດ້ ຂ້ອຍນະຢາກລາບ. ມັນເຂົ້າຕຸ້ຍ ມັນເຂົ້າຕຸ້ຍ ລາບ. ຖືວ່າແມ່ຕູ້ເພິ່ນນີ້ກໍດຸໝັ່ນເນາະຕູ້ ສານແຫເພິ່ນກໍໄດ້ບັກຫຼາຍໜຶ່ງເນາະ. ປ້າ ພໍ່ຕູ້ສານນຳຢູ່ບໍ່ນີ້ນະ? ສານສອງມື້. ເປັນໃດ ຜ່ານຢູ່ບໍ່ພໍ່ຕູ້? ອັນແຫນີ້ນັ້ນຄືແຂ 16 ບໍ່ແມ່ນແຂ 11 ຂ້ອຍກະກໍ່ແລ້ວໄດ໋ດຽວນີ້ ຂ້ອຍກະກໍ່ລະອັນໜຶ່ງຂອງຂ້ອຍນະ. ໂອ້ ຂອງໃຜຂອງມັນ. ບໍ່ ຂອງຂ້ອຍນະແຂ 11 ຂອງລາວນະແຂ 16. ອ່ະ ມັກບໍ່ຄືກັນອັນນີ້ແຫຼະເນາະ. ແຂ 11 ກັບ 16 ແຂ 16 ນັ້ນ ສົມມຸດວ່າລາຄາມັນ ອັນຍາວນີ້ຊ່ຳກັນແມ່ນບໍ່? 5 ຊອກຄືກັນແມ່ນບໍ່? ໂດຍ. ແລ້ວເອົາອັນແຂ 16 ອັນແຂ 11 ນີ້ຂວ້າງຄວາມແຂ 16 ນີ້ ມັນລື່ນຄືບຜູ້ໃດ. ໂອ້. ໝໍ 11 ໄດ້ລື່ນ ໂອ້ ລື່ນຄືບໜຶ່ງໂລດ. ໂດຍ. ຄວາມກວ້າງຂອງມັນຫັ້ນນະ ມັນແຕກຄັກ. ແກະ 11 ແກະ 16 ນີ້ບໍ່ແຕກຄັກ ບໍ່ຊ່ຳໝໍ 11. ໂອ້ ໝໍ 11 ນັ້ນ ອັນນັ້ນນັ້ນຕາແຂມັນນັ້ນ ທ້າຍວັງຫົວວັງ ໝໍນີ້ບ່າສອງວັງນີ້ ຈຶ່ງໄດ້ໃສ່ແຂນີ້. ໂດຍ ມັນແຫຼະບໍ່ຢາກເພິ່ງຊ່ຳໝໍ 11. ໂດຍ ໂອ້ ມັນກໍມີຄວາມແຕກຕ່າງກັນເນາະ. ໃຜມັກອັນໃດກໍຫວ່ານອັນນັ້ນບໍ່ພໍ່ຕູ້? ຮະ? ບັດຮອດຍາມຫວ່ານນີ້ ໃຜມັກອັນໃດກໍຫວ່ານນັ້ນເນາະ. ກໍ ຂອງຂ້ອຍຫ່າງກວ່າໂຕນີ້ ຫ່າງກວ່າຂອງລາວ. ໂດຍ ປ້າ ເຮັດມ້ຽນ ມັນບໍ່ມີວຽກແຫຼະ ຄັນມີວຽກແລ້ວກໍປະ ຄັນມີທາງໄປແລ້ວກໍປະຊະກ່ອນ. ໂດຍ ມາທັນໂຕນີ້ແຫຼະ ເຮົາກໍອັນນັ້ນມັນ. ເຮັດຍາມວ່າງເນາະຕູ້ເນາະ.